ຂ່າວດີ, ສປປ ລາວ ໄດ້ຮັບເຂົ້າສານ 1,050 ໂຕນຈາກອາຊຽນບວກສາມ ຊ່ວຍຜູ້ປະສົບໄພນ້ຳຖ້ວມ 12 ແຂວງ. ເມື່ອວັນທີ 16 ກັນຍາທີ່ຜ່ານມາ, ມີພິທີມອບຮັບເຂົ້າສານຈາກຄັງສຳຮອງເຂົ້າສຸກເສີນອາຊຽນບວກສາມ ເພື່ອນຳໄປຊ່ວຍເຫຼືອຜູ້ປະສົບໄພທີ່ໄດ້ຮັບຜົນກະທົບຈາກພາຍຸໃນ 12 ແຂວງ ເຊັ່ນ ຜົ້ງສາລີ, ບໍ່ແກ້ວ, ຫຼວງພະບາງ, ໄຊຍະບູລີ, ຊຽງຂວາງ, ຫົວພັນ, ວຽງຈັນ, ໄຊສົມບູນ, ບໍລິຄຳໄຊ, ຄຳມ່ວນ, ສະຫວັນນະເຂດ ແລະ ແຂວງສາລະວັນ. ໂດຍເຂົ້າສານທີ່ໄດ້ຮັບໃນຄັ້ງນີ້ ເປັນການຊ່ວຍເຫຼືອຈາກລັດຖະບານ ແລະ ປະຊາຊົນຂອງສາທາລະນະລັດເກົາຫຼີ, ສາທາລະນະລັດປະຊາຊົນຈີນ ແລະ ຍີ່ປຸ່ນ. ເມື່ອເດືອນກໍລະກົດເຖິງສິງຫາທີ່ຜ່ານມາ, ສປປ ລາວ ໄດ້ຮັບຜົນກະທົບຢ່າງໜັກຈາກພາຍຸບຸດທິບ ແລະ ວິພາ, ເຮັດໃຫ້ເກີດຄວາມເສຍຫາຍຕໍ່ໂຄງສ້າງພື້ນຖານ, ພື້ນທີ່ປູກຝັງ, ເຮືອນຢູ່ອາໄສ ແລະ ຊັບສິນຂອງປະຊາຊົນໃນຫຼາຍພື້ນທີ່, ໂດຍຄາດຄະເນຄວາມຕ້ອງການຟື້ນຟູສຸກເສີນ ແລະ ໄລຍະຍາວປະມານທັງໝົດ 1,000 ກວ່າຕື້ກີບ, ໂດຍເຂົ້າສານຊ່ວຍເຫຼືອນີ້ຈະນຳໄປແຈກຈ່າຍໃຫ້ກັບຜູ້ປະສົບໄພ ແລະ ຜູ້ທຸກຍາກທີ່ຍັງເຂົ້າບໍ່ເຖິງການຊ່ວຍເຫຼືອດ້ານອາຫານ.